ບ້ານສວນ ບ້ານສວນ. ບ້ານສວນບໍ? ໂອ້ ເບິ່ງໜັງໄທບໍ? ແມ່ນ ເບິ່ງໜັງໄທ. ເຂົ້າໃຈໄວ້. ເຂົ້າໃຈ. ເຂົ້າໃຈເນາະ. ແມ່ນແລ້ວ. ເພິ່ນເບິ່ງໜັງຊ່ອງ 7 ພີ່ນ້ອງ. ອັນນີ້ຈະເປັນເລົ້າເຂົ້າເຂົາ ເລົ້າເຂົ້າທາງນີ້ນີ້ ເຂົາເຈົ້າຈະເປີດປະໄວ້ແບບຊີ້ເດ້ພີ່ນ້ອງເນາະ. ອັນນີ້ຄືເຮືອນຍຸກເກົ່າຂອງເຂົາ ມາໃນປັດຈຸບັນນີ້ເຂົາກໍເຮັດເປັນຖຽງນາ. ໝູ່ບ້ານຂ້າງໜ້າກໍຈະເປັນໝູ່ບ້ານແຫ່ງຂຸນເຂົາຄືກັນພີ່ນ້ອງເນາະ ຢູ່ຕາມເສັ້ນທາງທີ່ຈະອອກໄປບ້ານພິນເຊ ເປັນໝູ່ບ້ານອີກໝູ່ບ້ານໜຶ່ງ ແຕ່ວ່າທາງເຂດນີ້ນີ້ຈະເປັນໝູ່ບ້ານທີ່ວ່າມີໄຟຟ້າທັງໝົດແລ້ວພີ່ນ້ອງ ແຕ່ວ່າສັນຍານໂທລະສັບນີ້ຍັງມາບໍ່ຮອດບໍ່ເຖິງ. ຄົນຢູ່ເຂດນີ້ສ່ວນຫຼາຍ ຖ້າວ່າເຂົາຈະໂທວິດີໂອຄໍຫາຜູ້ບ່າວຜູ້ສາວກັນ ຫຼືວ່າຈະໂທຫາພີ່ນ້ອງຕິດຕໍ່ວຽກງານ ເຂົາຕ້ອງໄດ້ອອກໄປເມືອງສະໝວນ ຈຶ່ງໂທໄດ້ພີ່ນ້ອງ. ຖ້າວ່າຢູ່ຂ້າງໃນແບບຊີ້ນີ້ໂທບໍ່ໄດ້ແລ້ວເນາະ. ມີແຕ່ຄັນແມ່ນວ່າເຮືອນຢູ່ຕ່າງຕົວເມືອງ ພີ່ນ້ອງຢູ່ໃນຊົນນະບົດ ເຂົາກໍຊິຝາກຄວາມເອົາ ສຳລັບຄົນທີ່ວ່າຈະໄປຫຼິ້ນເມືອງ ໄປບອກກັນນະ. ເຮືອນຊານເພິ່ນຢູ່ທາງເຂດນີ້ ສະໄໝກ່ອນກໍຊິເປັນເຮືອນແບບມຸງກຸບທັງໝົດແບບນີ້. ອັນນີ້ຄືເຮືອນມຸງກຸບເຂົາ ມຸງຫຍ້າ ມຸງຫຍ້າຄາ ມຸງໃບຕອງ ຄໍ້ ມຸງໃບປໍ ໃບປໍນະຄືໃບຫວາຍພີ່ນ້ອງ. ອັນນີ້ຄືຫຍ້າຄາເນາະ ໂຕນີ້ຈະເປັນຫຍ້າຄາທີ່ວ່າຊາວບ້ານເຂົາຈະເອົາມາມຸງ. ອັນນີ້ໜ້າຈະເປັນເລົ້າເຂົ້າພີ່ນ້ອງ ເລົ້າເຂົ້າຈະເປັນເລົ້າເຂົ້ານ້ອຍໆ. ເຮົາມາທາງບ້ານນີ້ຈະເຫັນເລົ້າເຂົ້າແລ້ວເດ້ບັດນີ້ເນາະ ຢູ່ທາງໃນນະບໍ່ເຫັນເລົ້າເຂົ້າ ຈັກເຂົາເອົາເລົ້າເຂົ້າໄປໃສພີ່ນ້ອງ. ສ່ວນຫຼາຍສິນຄ້າປະຈຳລະດູການ ສ່ວນຫຼາຍສິນຄ້າປະຈຳລະດູການຢູ່ທາງເຂດນີ້ກໍຄືຢາງບົງພີ່ນ້ອງເນາະ. ຢາງບົງນີ້ເຮົາຈະເຫັນຫຼາຍຢູ່ໃນເຂດຊົນນະບົດລາວເຮົາ ເຂົາຈະຂາຍກັນນະ ເປັນໂລໂຕນີ້ ໂລໜຶ່ງ 4000 ຫາ 5000 ກີບນະ ບໍ່ຮອດ 10 ບາດເດ້ພີ່ນ້ອງ ປະມານ 8 ບາດແຫຼະຕໍ່ 1 ກິໂລ ຂາຍໃຫ້ກັບພໍ່ຄ້າຫວຽດນາມນະ ທີ່ວ່າເຂົາເຈົ້າຊື້ ຮັບຊື້ກັນ ເຂົາຈະມາຊື້ກັນຢູ່ໃນໝູ່ບ້ານເລີຍພີ່ນ້ອງເນາະ ຕາກແຫ້ງໆ ພີ່ນ້ອງ ແລ້ວເອົາໄປຂາຍ. ອັນນີ້ຄືຢາງບົງ ຈະພົບເຫັນຫຼາຍຢູ່ທາງເຂດຊົນນະບົດລາວເຮົາ. ພີ່ນ້ອງ ບ້ານນີ້ກໍເປັນບ້ານຕັນດີຄືກັນນະ. ບ້ານຕັນດີນີ້ ຢູ່ຂ້າງໃນເມື່ອກີ້ນີ້ ທີ່ເຮົາໄປຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນ ຈະເປັນບ້ານໃຫຍ່ໂຕນັ້ນ. ອັນນີ້ເພິ່ນຈະຮ້ອງວ່າຖຽງນະ ຈະຮ້ອງວ່າຖຽງ. ບ້ານຕັນດີໂຕນີ້ ເມື່ອກ່ອນນີ້ເຂົາເຈົ້າຈະຍ້າຍມາຢູ່ຕາມໄຮ່ຕາມສວນເຂົາເຈົ້າ ແລ້ວເຂົາກໍມາຢູ່ພີ້ເລີຍພີ່ນ້ອງ. ແຕ່ວ່າທາງນີ້ຈະຮ້ອງວ່າຖຽງນາເດີພີ່ນ້ອງ ຈະບໍ່ແມ່ນວ່າເປັນຫ້ອງເປັນບ້ານນະ ແຕ່ວ່າຂຶ້ນກັບບ້ານຕັນດີຫັ້ນແຫຼະພີ່ນ້ອງເນາະ. ຖຽງນາ ຍ້ອນວ່າຮີດຄອງຜີບັນພະບຸລຸດ ເຂົາເຈົ້າຢູ່ເຮືອນຫຼັງໃຫຍ່ພຸ້ນພີ່ນ້ອງເນາະ ຈະບໍ່ໄດ້ຢູ່ເຮືອນຫຼັງແບບນີ້ ເຂົາຍັງບໍ່ໄດ້ຍ້າຍມາ ກໍເລີຍວ່າຕ້ອງອັນນັ້ນ ຕ້ອງໄດ້ຮ້ອງຫວ່າງນີ້ເປັນຖຽງນາເດີພີ່ນ້ອງ ຕ້ອງເປັນຖຽງນາ. ຖ້າວ່າເຂົາເຈົ້າຍ້າຍຮີດຄອງເຂົ້າມາຮຽບຮ້ອຍໝົດພຸ້ນແຫຼະ ເຂົາຈຶ່ງຮ້ອງວ່າເປັນເຮືອນເປັນຊານນະ ຢູ່ທາງນີ້. ອ້າວ ດຽວຍ່າງເລາະໆເບິ່ງໝູ່ບ້ານເພິ່ນພີ່ນ້ອງເນາະ ເບິ່ງຖຽງນາເພິ່ນ. ຖຽງນາເພິ່ນກໍຊິມີຖຽງທີ່ວ່າຫຼັງບັກໃຫຍ່ໆເລີຍນະ ຖຽງນາເພິ່ນນີ້ເນາະ ມີແຕ່ເປັນຖຽງຫຼັງບັກໃຫຍ່ບັກໃຫຍ່. ທາງນີ້ເຂົາເຈົ້າຈະເບິ່ງໂທລະທັດໄທເດ້ພີ່ນ້ອງ ເບິ່ງຊ່ອງໄທເດ້. ສະບາຍດີ. ສະບາຍດີ. ບ້ານສວນ ບ້ານສວນ. ບ້ານສວນບໍ? ໂອ້ ເບິ່ງໜັງໄທບໍ? ແມ່ນ ເບິ່ງໜັງໄທ. ເຂົ້າໃຈໄວ້. ເຂົ້າໃຈ. ເຂົ້າໃຈເນາະ. ແມ່ນແລ້ວ. ເພິ່ນເບິ່ງໜັງຊ່ອງ 7 ພີ່ນ້ອງ ນີ້ ໜັງເກົ່າເນາະ. ໜັງເກົ່າ ແມ່ນແລ້ວ. ເບິ່ງທຸກມື້ເລີຍ ລູກໆຫຼານໆ ທັງນີ້ເບິ່ງໜັງໄທໝົດ. ແມ່ນແລ້ວ ເບິ່ງໜັງໄທທັງໜັງລາວ ເບິ່ງໝົດແຫຼະ. ໜັງໄທໜັງລາວເບິ່ງນີ້ເລີຍພີ່ນ້ອງ ນີ້. ໂອ້ ອັນນີ້ເພິ່ນຮ້ອງວ່າຖຽງນາບໍ? ບໍ່ແມ່ນ ອັນນີ້ຖຽງ. ຫ້ອງຖຽງ. ຫ້ອງຖຽງ. ໂອ້ ເຮືອນແທ້ຢູ່ໃນບ້ານພຸ້ນ. ແມ່ນ. ໂອ້ ເຮືອນບ້ານ ອັນນີ້ຖຽງ. ໂອ້ ເພາະວ່າຮີດຄອງຢູ່ພຸ້ນເນາະ. ແມ່ນ ແກ່ຮີດຢູ່ພຸ້ນ. ແກ່ຮີດຢູ່ພຸ້ນ ແຕ່ເມື່ອກ່ອນນີ້ຍ້າຍມາຢູ່ພີ້ ຢູ່ໃນໄຮ່ໃນສວນ ແລ້ວກໍມາຢູ່ເລີຍ. ແມ່ນ. ແຕ່ວ່າຮີດຄອງຫັ້ນຢູ່ບ້ານ ສະນັ້ນເພິ່ນຈະຮ້ອງວ່າຖຽງພີ່ນ້ອງ ອັນນີ້. ຖຽງ ແມ່ນ. ພາກັນຢູ່ເລີຍເນາະ. ແມ່ນ. ບັນຍາກາດກໍດີໄປອີກແບບ ມັນຢູ່ນອກກັບທີ່ ແມ່ນ ພີ່ນ້ອງເອີຍເນາະ. ເອົາ ກິດຈະວັດປະຈຳວັນຂອງເດັກໆຢູ່ໃນຊົນນະບົດ ບໍ່ໄດ້ໄປໂຮງຮ່ຳໂຮງຮຽນ ກະຊິຫຼິ້ນຢູ່ເຮືອນຢູ່ຊານຊີ້ ແລ້ວກະຊິເບິ່ງໜັງໄປພ້ອມ. ແມ່ນ ໄປໂຮງຮຽນກໍໄປ ມື້ນີ້ເພາະວ່າອາຈານບໍ່ມາ ແລ້ວເຂົາເຈົ້າກໍເລີຍບໍ່ໄປ. ເລີຍບໍ່ໄປເນາະ. ແມ່ນແລ້ວ. ເພາະວ່າເຂົາເຊັງແລ້ວລະເດ້ ແມ່ນບໍ່? ເຊັງແລ້ວລະເຂົາເຈົ້າກໍບໍ່ໄດ້ໄປໂຮງຮ່ຳໂຮງຮຽນແລ້ວ ເບິ່ງທີວີ. ແຕ່ລະມື້ຍັງບໍ່ໄດ້ເຊັງກໍໄປຄືເກົ່າແຫຼະ. ເອີ ໂອ້ຍ ນັ່ງເບິ່ງຈອດຈໍເລີຍ ບໍ່ໄດ້ໂທລະທັດ ບໍ່ໄດ້ໂທລະສັບ ກໍເບິ່ງໂທລະທັດເອົາ ເບິ່ງທີວີເອົາ ກໍຄືທີວີຊ່ອງໄທ ຊ່ອງ 7. ທາງນີ້ເຂົາຈະຮ້ອງວ່າຖຽງເຂົາ ຖຽງໄຮ່ຖຽງນາເຂົາເຈົ້າ. ສ່ວນຫຼາຍເຂົາມາຢູ່ພີ້ ຖ້າວ່າເຂົາເຈົ້າບໍ່ຍ້າຍຮີດມາຢູ່ພີ້ ເຂົາກະຈະໄປເຮັດເປັນເຮືອນບໍ່ໄດ້ພີ່ນ້ອງ. ແຕ່ວ່າຖຽງເຂົາເຈົ້າຈະເປັນຫຼັງທີ່ວ່າແບບນີ້ ເປັນຫຼັງທີ່ວ່າໃຫຍ່ງາມນະ ໝັ້ນຄົງ ເປັນຫຼັງແບບນີ້ພີ່ນ້ອງເນາະ ຮ້ອງວ່າຖຽງນາ. ກໍຢູ່ກັນແບບຊີ້ແຫຼະພີ່ນ້ອງ ຢູ່ໃນເຮືອນໃນຊານເຂົາເຈົ້າເນາະ. ເຮັດຫຍັງກິນຕອນບ່າຍ? ເຂົ້າທ່ຽງເພິ່ນນະ ເພິ່ນມາແຕ່ໄຮ່ແຕ່ສວນ ກໍຊິໄດ້ແຕ່ງກິນແບບຊີ້ແຫຼະພີ່ນ້ອງເນາະ. ອັນນີ້ຄືເຮືອນຄົວເພິ່ນນະ ພາກັນຍ້າຍອອກມາພີ້ ມາຢູ່ພີ້ກໍດີໄປອີກແບບເນາະ ມັນຢູ່ໃກ້ທາງໃຫຍ່. ອັນນັ້ນເປັນພໍ່ຄົວເລີຍ. ເອົາຕາມສະບາຍເດີ. ເພິ່ນກຳລັງແຕ່ງກິນ. ສ່ວນຫຼາຍທາງເຂດນີ້ເຂົາຈະເວົ້າພາສາປະໂກະກະໂດກັນນະ. ບ່າວໂນດບໍ່ຄ່ອຍເກັ່ງປານໃດເລື່ອງພາສາພີ່ນ້ອງເນາະ ອາດຈະໄດ້ລົມກັບເຂົາໜ້ອຍໜຶ່ງ ແລ້ວກະຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໜ້ອຍໜຶ່ງນະ. ອັນນີ້ຄືຄັນໄດຕໍ່ໄປເຮືອນຫຼັງໃຫຍ່ເນາະ ຊິໃຊ້ແບບຊີ້ເອົາ. ອັນນີ້ເປັນເຮືອນຄົວ ເຮືອນຄົວກໍເປັນໄມ້ແບບຊີ້ເດ້ ໝັ້ນຄົງເດ້ພີ່ນ້ອງເອີຍເນາະ. ມຸງກະເບື້ອງຈົບເຈືອນະ ເຮືອນຄົວຢູ່ທາງນີ້ ເປັນຄັນໄດແບບຊີ້ໄປ ປີນຂ້າມໄປເປັນເຮືອນຫຼັງໃຫຍ່. ອັນນີ້ເຂົາຮ້ອງວ່າອາຈ້ອຍ ອາຈ້ອຍ ອາຈ້ອຍ ພີ່ນ້ອງເນາະ. ອາຈ້ອຍນີ້ຈະແບກໃສ່ຫຼັງ ກະພາງນີ້ໂຕໃຫຍ່ຢູ່ທາງນີ້ນະ. ອັນນ້ອຍໆຮ້ອງວ່າກະຈ້ອຍ ອາຈ້ອຍເນາະ. ອາຈ້ອຍນີ້ນ້ອຍໆແບບຊີ້ ແບກເຂົ້າ ແບກນ້ຳ ແບກຂອງຢູ່ຂອງກິນມາແຕ່ໄຮ່ແຕ່ສວນ ກະເອົາໂຕນີ້ແບກມາ. ສ່ວນຫຼາຍຈະເປັນຜູ້ຍິງນະ ໃນການເຮັດວຽກໂຕນີ້ມາພີ່ນ້ອງເອີຍເນາະ. ສ່ວນຫຼາຍຈະເປັນຜູ້ຍິງ. ບັນຍາກາດກະຊິຢູ່ຕາມລິມແມ່ນ້ຳແບບຊີ້ໄປເນາະ ເປັນບັນຍາກາດທີ່ວ່າຄັກໄປອີກແບບພີ່ນ້ອງເນາະ ຄັກໄປອີກແບບ. ເພາະວ່າຖຽງເພິ່ນແບບຊີ້ນີ້ ເພິ່ນຢູ່ໃກ້ກັບທາງໃຫຍ່ແດ່ ໃກ້ກັບໝູ່ບ້ານພິນເຊແດ່ພີ່ນ້ອງເນາະ. ຖ້າວ່າຊິອອກໄປເມືອງກະຊິໃກ້ກວ່າ ໃກ້ກວ່າໝູ່ບ້ານອື່ນທີ່ວ່າຢູ່ຂ້າງໃນພີ່ນ້ອງເນາະ ສະດວກສະບາຍກວ່ານະ ເພາະວ່າໄຟຟ້າກໍມາເຖິງເປັນທີ່ຮຽບຮ້ອຍແລ້ວ. ອັນນີ້ເຮືອນຊານເພິ່ນທັງໝົດນະ ຢູ່ນຳກັນຫຼາຍຄົນເຕີບ. ຈະເປັນເຮືອນຄົວແດ່ ຫວ່າງແຕ່ງຢູ່ຄົວກິນຢູ່ນີ້. ອັນນີ້ຈະເປັນຫວ່າງນອນນະ ເປັນຫວ່າງນອນເພິ່ນ. ສະບາຍດີ ບ້ານສວນ. ອັນນີ້ເຮືອນຄົວບໍ່? ແມ່ນ. ໂອ້ ອັນນີ້ເຮືອນຄົວ. ຄົວແຫຼະ ນີ້ ອັນນີ້ເຮືອນນອນ. ແມ່ນ. ໂອ້ ຫຼັງໃຫຍ່ເນາະ ມີແຕ່ເຮືອນຫຼັງໃຫຍ່ໆ ໃຫຍ່ໆ ຄັກໄປອີກແບບ. ຢູ່ສູງ ນ້ຳບໍ່ຖ້ວມເດ້ ທາງນີ້ເດີພີ່ນ້ອງ ເພິ່ນຢູ່ສູງນະເນາະ. ນີ້ຫວ່າງເກັບຟືນເພິ່ນນະ ໄວ້ແຕ່ງຢູ່ຄົວກິນ ເປັນເຊື້ອເພີງທີ່ວ່າດີທີ່ສຸດແຫຼະ ສຳລັບຄົນໃນເຂດຊົນນະບົດລາວ ເຂົາຈະໃຊ້ໂຕນີ້. ເຂົາຈະເຮັດເປັນເຮືອນແບບຊີ້ໃຫ້ພີ່ນ້ອງເນາະ ເປັນຫວ່າງເກັບແບບຊີ້ໃຫ້ ຈົບເຈືອ ຖືວ່າຄັກໄປອີກແບບໃດ໋ພີ່ນ້ອງ ຄັກໄປອີກແບບເນາະ. ນີ້ ລຸ່ມໆລົງໄປນັ້ນກະຊິເປັນອັນນັ້ນ ກະຊິເປັນເລົ້າເຂົ້າເຂົາພີ່ນ້ອງ ເລົ້າເຂົ້າ ແລ້ວກໍຄອກງົວຄອກແບ້ເຂົາເຈົ້ານະ ລົງໄປພຸ້ນ. ເຂົາກໍຊິຢູ່ຕາມລິມແມ່ນ້ຳແບບຊີ້ ແລ້ວກະຢູ່ຕາມພູແບບຊີ້ໄປ. ຂໍຖາມແດ່ແມ່ ອັນມີຈັກຫຼັງຄາເຮືອນຢູ່ນີ້ນະ? ຈັກຫຼັງຄາ? ໂດຍ. ເອົ້າ ບໍ່ທັນຕົງກັນເນາະ. ໄດ້ບໍ່ 20? ເອີ ລະໂອນຕົງມຸຍກໍຈຳຈັກຄອບຄົວ ແລະຈຳດຽວອື່ນ ຫຼັງຄາກໍຄື ຕັດນີ້ ມື້ຈິດ 13 13 ໂອ້ ປະມານ 13 ຫຼື 13 ຫຼັງຄາ 13 ຄອບຄົວ ຢູ່ນີ້ 13 ມາຢູ່ຈັກປີແຫຼະ? ໂອ້ຍ ຮອດ 20 ປີ ໂອ້ 4 ປີພຸ້ນ 20 ປາຍປີພີ່ນ້ອງ 20 ປາຍປີແລ້ວ ມາຢູ່ນີ້ຫັ້ນໃດ. ແມ່ນ. ແຕ່ກ່ອນເປັນເຮືອນຫຼັງນ້ອຍໆໄດ໋ ຢູ່ທາງໃນແບບຊີ້ນີ້ເນາະ. ບາດນີ້ກໍພັດທະນາໄປຕາມການເວລາ ກໍຄືເຮືອນຫຼັງໃຫຍ່ກວ່າເກົ່າ ເປັນຫຼັງໄມ້ໝັ້ນຄົງກວ່າເກົ່າ ໄຟຟ້າກໍມາທົ່ວມາເຖິງໝົດແລ້ວເນາະ. ອ້າວ ດຽວຍ່າງເລາະໆເບິ່ງໝູ່ບ້ານເພິ່ນພີ່ນ້ອງ. ໝູ່ບ້ານເຂົາເຈົ້າກະຊິຢູ່ປະມານ 13 ຫຼັງຄາເຮືອນນະ 13 ຫຼັງຄາເຮືອນນີ້ເປັນໝູ່ບ້ານໜຶ່ງແຫຼະ ຢູ່ໃນຂຸນເຂົາແບບຊີ້. ທາງນີ້ເຂົາຈະຮ້ອງວ່າຖຽງ ຖຽງນາເຂົາເຈົ້າຫັ້ນແຫຼະ. ເຂົາມາຢູ່ແຕ່ກ່ອນຈະເປັນຖຽງນາເຂົາພີ່ນ້ອງເນາະ. ຈະເປັນຖຽງນາເຂົາແຫຼະ ເຂົາມາຢູ່ເລີຍນະ. ທາງເຂດນີ້ກໍຈຶ່ງຮ້ອງວ່າຖຽງ ຈະບໍ່ເປັນຮ້ອງວ່າເຮືອນ. ຮີດຄອງປະເພນີເຂົາເຈົ້າຢູ່ບ້ານໃຫຍ່ພຸ້ນເນາະ ຜີພໍ່ຜີແມ່ ຜີບັນພະບຸລຸດຢູ່ທາງພຸ້ນໝົດ ກໍເລີຍວ່າທາງນີ້ຈະຮ້ອງເປັນເຮືອນບໍ່ໄດ້ ຈະຮ້ອງເປັນຖຽງຢ່າງດຽວ. ຂ້າງໜ້ານີ້ຈະເປັນເລົ້າເຂົ້າເຂົາ ເລົ້າເຂົ້າທາງນີ້ນີ້ ເຂົາເຈົ້າຈະເປີດປະໄວ້ແບບຊີ້ເດ້ພີ່ນ້ອງເນາະ. ເຂົາຈະບໍ່ໄດ້ເຮັດແໜ້ນໜາປານໃດ ເພາະວ່າຄົນໃນເຂດນີ້ນີ້ ເຂົາຈະບໍ່ໄດ້ລັກເຄື່ອງກັນ ບໍ່ໄດ້ລັກສິ່ງຂອງກັນພີ່ນ້ອງ. ທາງເຂດນີ້ເຂົານັບຖືຜີ ສະນັ້ນ ຖ້າວ່າໃຜລັກເຄື່ອງລັກຂອງ ເຂົາຈະຈັບເຂົ້າຄຸກແດ່ ແລ້ວກໍຊິເຮັດໄດ້ແກ້ຮີດໃຫ້ເຂົາແດ່ພີ່ນ້ອງເນາະ. ຈະໄດ້ເສຍຫຼາຍຢ່າງນະ ຮີດຄອງເຂົາເຈົ້ານີ້ມັນແບບຫຍຸ້ງຍາກຫຼາຍຢ່າງເດ້ພີ່ນ້ອງເອີຍເນາະ. ຖ້າວ່າໃຜຖືກມາລັກເຄື່ອງລັກຂອງເຂົາເຈົ້ານີ້ ຖືກຈັບໄດ້ເນາະ. ຖ້າວ່າຖືກຊ່ວງຝົນຢູ່ຫວ່າງນີ້ນີ້ ຂ້າມບໍ່ໄດ້ແຫຼະພີ່ນ້ອງ ເພາະວ່າມັນຈະເປັນຫວ່າງຄອງນ້ຳ ຫຼືວ່າເປັນຫ້ວຍນ້ອຍໆ ທີ່ວ່າໄຫຼມາແຕ່ພູເນາະ ຈະຂ້າມບໍ່ໄດ້ຢູ່ຫວ່າງນີ້. ນ້ຳຈະສູງພຸ້ນແຫຼະ ນ້ຳມັນຂຶ້ນຮອດພຸ້ນແຫຼະ ຫວ່າງເຂົາເຮັດຄັນເຈື່ອນໄວ້ພຸ້ນແຫຼະພີ່ນ້ອງເນາະ. ຖືວ່າເປັນໝູ່ບ້ານທີ່ວ່າອຸດົມສົມບູນຢູ່ໄດ໋ພີ່ນ້ອງເນາະ. ເຖິງວ່າຈະຢູ່ແບບຊີ້ ແຕ່ວ່າຊາວບ້ານເຂົາເຈົ້າກໍມີຄວາມສຸກໄປອີກແບບ. ບັນຍາກາດໝູ່ບ້ານກໍຊິປະມານນີ້ເດີພີ່ນ້ອງ ໃນການທີ່ວ່າເຮົາລົງມາໃນຊ່ວງນີ້ເນາະ ກໍຊິເປັນແບບວ່າງຽບໆແດ່ເນາະ ເພາະວ່າເຂົາເຈົ້າໄປໄຮ່ໄປສວນພີ່ນ້ອງເນາະ. ສະນັ້ນຊາວບ້ານເຂົາເຈົ້າ ອັນນັ້ນ ເຂົາຈະບໍ່ໄດ້ຢູ່ເຮືອນຢູ່ຊານ ບາງເທື່ອກໍບາງຄົນກໍກິນເຂົ້າທ່ຽງຢູ່ເຮືອນ ຢູ່ໄຮ່ຢູ່ສວນເລີຍ ຕອນແລງໆພຸ້ນແຫຼະຈຶ່ງຊິມີຄົນມານະ. ເຮືອນຊານເຂົາເຈົ້າກ່ອນຈະໄດ້ຫຼັງໜຶ່ງກໍບໍ່ງ່າຍພີ່ນ້ອງ ຕ້ອງໄດ້ຂຸດເປື່ອຍພູລົງໃຫ້ມັນພຽງຊະກ່ອນນະ ເຂົາຈຶ່ງອັນນັ້ນ ເຂົາຈຶ່ງສ້າງເຮືອນໄດ້. ບໍລິເວນໂຕນີ້ແມ່ນເຮືອນເຂົາເຈົ້າຈະເອົາໄວ້ເຮັດເຮືອນເຂົາໄດ໋. ເດີ່ນໂຕນີ້ແມ່ນເຂົາເຈົ້າຈະເອົາໄວ້ເຮັດເຮືອນເຮັດຊານເຂົາເຈົ້າ ເຮືອນຫຼັງໃໝ່. ຜູ້ຄົນທີ່ວ່າສ້າງຄອບຄົວໃໝ່ ເຂົາຈະເຮັດຫຼັງນ້ອຍໆກ່ອນ ກໍຄືຫຼັງແບບນີ້ເນາະ. ຫຼັງແບບນີ້ນີ້ຈະເປັນຫຼັງເຮືອນນ້ອຍໆ ທີ່ວ່າຊາວບ້ານເຂົາເຈົ້າຢູ່ຊຳຊາວ່າຈະໄດ້ເຮືອນຫຼັງໃໝ່. ຜູ້ທີ່ວ່າສ້າງຄອບຄົວໃໝ່ກໍຄືຈຸດເລີ່ມຕົ້ນຂອງຄອບຄົວ ເປັນເຮືອນຝາກະແຕະພີ່ນ້ອງເອີຍເນາະ ເຮືອນໄມ້ທີ່ວ່າບໍ່ຄ່ອຍແໜ້ນໜາປານໃດ ແຕ່ວ່າດີຢ່າງດຽວກໍຄືເຂົາມຸງກະເບື້ອງແລ້ວ. ໄມ້ຢູ່ກ້ອງຕາລ່າງທີ່ພີ່ນ້ອງເຫັນນີ້ຈະເປັນໄມ້ທີ່ວ່າເຂົາເອົາໄວ້ເຮັດເຮືອນເຮັດຊານພີ່ນ້ອງເນາະ. ເຂົາກຽມໄວ້ເຮັດເຮືອນເຮັດຊານເຂົາ ເຂົາກຽມໄວ້ນີ້ກໍຫຼາຍປີເຕີບນະ ເປັນ 6-7 ປີຈຶ່ງໄດ້ສ່ຳນີ້ພີ່ນ້ອງ. ບ່າວໂນດຄິດວ່າອີກຈັກໜ້ອຍເຂົາກໍຈະໄດ້ເຮັດເຮືອນຫຼັງໃໝ່ແລ້ວແຫຼະ. ເອົາ ນີ້ຄືເຮືອນເລີຍ ຈຸດເລີ່ມຕົ້ນຂອງຊີວິດ ການສ້າງຊີວິດຄູ່ຢູ່ໃນເຂດຊົນນະບົດລາວເຮົາ ກະຊິເປັນເຮືອນແບບນີ້ພີ່ນ້ອງເນາະ ເປັນເຮືອນແບບນີ້. ໝູ່ບ້ານເພິ່ນກໍຄືເຫັນນີ້ແຫຼະເນາະ ໝູ່ບ້ານເຮົາມາໃນຊ່ວງນີ້ກໍເປັນຊ່ວງທີ່ວ່າເຂົາເຈົ້າສັກໄຮ່ ມັນກໍຢາກງຽບໆແດ່. ຫຼາຍຄົນກໍໄປຮັບຈ້າງສັກໄຮ່ ຫຼືວ່າໄປຊ່ວຍເຫຼືອກັນໃນການເຮັດໄຮ່ເຮັດສວນພີ່ນ້ອງ. ທາງເຂດນີ້ນີ້ສ່ວນຫຼາຍກໍບໍ່ມີການຮັບຈ້າງເນາະ ເປັນບາງເຂດເທົ່ານັ້ນທີ່ມີການຮັບຈ້າງ. ເຂົາສ່ວນຫຼາຍເຂົາຈະເອົາແຮງແລກແຮງກັນນະ ຈະເປັນແຮງແລກແຮງກັນ. ບ້ານຊ່ອຍກັນຈົນໝົດ ຈົນແລ້ວໄຮ່ໝົດສູ່ຄູ່ສູ່ຄົນພຸ້ນແຫຼະພີ່ນ້ອງ. ແຕ່ວ່າການຕອບແທນເຂົາທາງນີ້ ເຂົາຈະເຮັດຂອງຢູ່ຂອງກິນສູ່ກັນກິນນະ ຫຼືວ່າເຂົາເຈົ້າເຮັດໄຮ່ຫຍັງຮຽບຮ້ອຍປຶບ ເຂົາກໍຊິມີການລ້ຽງສະຫຼອງກັນໝົດບ້ານພີ່ນ້ອງເນາະ. ອ້າວ ອັນນີ້ກໍເປັນເຮືອນອີກຫຼັງໜຶ່ງພີ່ນ້ອງເນາະ ຫຼືວ່າເປັນຖຽງເພິ່ນອີກຫຼັງໜຶ່ງ ທີ່ວ່າເພິ່ນຢູ່ທ່າມກາງຄູນເຂົາແບບຊີ້. ທາງເຂດນີ້ນີ້ ບາງຫຼັງຄາເຮືອນເທົ່ານັ້ນທີ່ວ່າໄດ້ໄຟ ບາງຫຼັງຄາເຮືອນກໍບໍ່ໄດ້ໄຟ. ສະນັ້ນ ການຕຳເຂົ້າ ການສີເຂົ້ານີ້ ເຂົາຈະໃຊ້ຄົກໄມ້ເອົາພີ່ນ້ອງເນາະ ຄົກໄມ້ໃນການຕຳເຂົ້າ. ງາມບໍ່ພີ່ນ້ອງ ເຮືອນໄມ້ແບບນີ້ ຫາຍາກ ເຂົານັບມື້ແລ້ວເນາະ ອາດຈະບໍ່ມີແລ້ວແຫຼະ. ສະບາຍດີ ບັນຊວນ ກຳລັງເຮັດຫຍັງ? ເພິ່ນແປງໄຟບໍ່ ແປງວິທະຍຸຢູ່ເທິງເຮືອນບໍ່ພີ່ນ້ອງ. ຊີວິດປະຈຳວັນຂອງຄົນໃນເຂດຊົນນະບົດນະ ສ່ວນຫຼາຍກະບໍ່ໄດ້ຊື້ໃໝ່ ສ່ວນຫຼາຍກະຈະແປງເອົາເຄື່ອງໃຊ້ໄຟຟ້າຕ່າງໆ ແປງຈົນບໍ່ໄດ້ພຸ້ນແຫຼະພີ່ນ້ອງ. ຖ້າແປງບໍ່ໄດ້ກະຊື້ໃໝ່ເນາະ. ເຮືອນຊານມັນເປັນເຮືອນຊົງຍຸກເກົ່າ ຍຸກແບບຊົນເຜົ່າເລີຍພີ່ນ້ອງ ເຮືອນແບບຊີ້ເນາະ ເຮືອນຊານເພິ່ນເນາະ ເຮືອນແບບຊີ້ນີ້ ກະເປັນເອກະລັກນະພີ່ນ້ອງ ເອກະລັກຂອງໝູ່ບ້ານເພິ່ນ ທີ່ວ່າເຂົາເຈົ້າຢູ່ແບບນີ້. ອັນນີ້ຄືເລົ້າເຂົ້າເຂົາ ເລົ້າເຂົ້າເຂົານີ້ເປັນຊົງເຮືອນເຂົາແຕ່ສະໄໝກ່ອນພີ່ນ້ອງ. ຊົງເຮືອນຄົນຢູ່ທາງພາກໃຕ້ຂອງລາວເຮົາ ຢູ່ທາງພາກກາງຂອງລາວເຮົາ ກະຊິເປັນແບບນີ້ພີ່ນ້ອງເນາະ. ເປັນເຮືອນທີ່ວ່າ ໝັ້ນຄົງນະ ໝັ້ນຄົງແຕ່ຍຸກກ່ອນພີ່ນ້ອງ. ແຕ່ວ່າມາໃນປັດຈຸບັນນີ້ກໍບໍ່ປານໃດແຫຼະ ຖ້າວ່າໄດ້ເຮືອນແບບຊີ້ໄປກໍບໍ່ໝັ້ນຄົງປານໃດແຫຼະພີ່ນ້ອງເອີຍເນາະ. ຖ້າວ່າມີລູກມີຫຼານພາກັນຢູ່ແບບຊີ້ ຈົນເຂົາໃຫຍ່ກໍບໍ່ປານໃດ ຕ້ອງໄດ້ສ້າງເຮືອນຫຼັງໃໝ່. ສະນັ້ນຊາວບ້ານເຂົາເຈົ້າຈະເກັບເງິນເຮັດເຮືອນເຮັດຊານຫຼັງໃຫຍ່ໆໄວ້ພີ່ນ້ອງ ເພື່ອວ່າໄວ້ຮັບລູກຮັບຫຼານໃນອະນາຄົດເນາະ. ອັນນີ້ຄືເຮືອນຍຸກເກົ່າຂອງເຂົາ ມາໃນປັດຈຸບັນນີ້ເຂົາກໍເຮັດເປັນຖຽງນາ ເປັນຖຽງນາຂອງເຂົາພີ່ນ້ອງເອີຍເນາະ ເປັນຖຽງນາຂອງເຂົາ ເປັນຖຽງນາ ບໍ່ ແລ້ວກໍເປັນຫວ່າງມ້ຽນເຂົ້າເຂົາເຈົ້າແດ່ ເຂົາກໍເຮັດແບບຊີ້ແຫຼະພີ່ນ້ອງເນາະ ເປັນມ້ຽນເຂົ້າ ຮ້ອງວ່າເລົ້າຍຸງຂ້າວພີ່ນ້ອງເອີຍເນາະ ແບບນີ້ນີ້. ເສັ້ນທາງທີ່ເຮົາໄປຕາມໝູ່ບ້ານເຂົາພີ່ນ້ອງເນາະ ກໍຊິເປັນເສັ້ນທາງແບບຊີ້ພີ່ນ້ອງເອີຍເນາະ ເສັ້ນທາງເລາະລຽບຕາມພູແບບຊີ້ໄປ. ແຕ່ເມື່ອກ່ອນມັນຈະເປັນພູສູງເລີຍພີ່ນ້ອງ ຢູ່ຫວ່າງໃນເຂດນີ້ຈະເປັນພູສູງ. ຊາວບ້ານເຂົາມາຢູ່ ເຂົາຈະຂຸດລົງໃຫ້ມັນພຽງ ແລ້ວເຂົາກໍເຮັດເປັນເຮືອນເປັນຊານໃສ່. ລ່ອງນ້ຳລ່ອງພູພີ່ນ້ອງເນາະ ຖ້າວ່າຖືກຊ່ວງຝົນນີ້ໄປບໍ່ໄດ້ແຫຼະທາງນີ້ ນ້ຳມັນຈະແຮງນະ ນ້ຳມັນຈະສູງ ລົງໄປພຸ້ນມັນກໍຈະຖ້ວມຢູ່ລຸ່ມພຸ້ນແຫຼະພີ່ນ້ອງເນາະ. ເຂົາຢູ່ຂ້າງໃນແບບຊີ້ນີ້ ຊາວບ້ານເຂົາກໍປູກຢູ່ໄດ໋ພີ່ນ້ອງເນາະ ປູກເປັນໝາກສົ້ມໂອພີ່ນ້ອງ ໜໍ່ໄມ້ທາງນີ້ ເຂົາຈະປູກໄວ້ກິນ ເປັນໝາກມ່ວງພີ່ນ້ອງ ໝາກສີດາ ໝາກຝຣັ່ງນີ້ ເຂົາຈະປູກໄວ້ ນີ້ ເປັນສວນຂອງເຂົາ ເຂົາຈະອ້ອມໄວ້ ແລະເຮັດສວນໄວ້ຢູ່ຫວ່າງນີ້. ອັນນີ້ກໍຄືຕົ້ນໝາກສົ້ມໂອນີ້ ເຂົາປູກໄວ້ພີ່ນ້ອງ. ຕໍ່ໜ້າໄປນີ້ຊິເປັນຮົ່ມເນາະ ຊິເປັນຮົ່ມແດ່ ແລ້ວກໍຊິເປັນໝາກໄມ້ເຂົາໄວ້ກິນຍາມສົ້ມນີ້ເນາະ ກິນສົ້ມກິນຫຍັງນີ້ນະພີ່ນ້ອງ. ປະມານເດືອນ 12 ໝາກສົ້ມໂອນີ້ມັກອອກ. ເອົາ ເດີ່ນບ້ານເຂົາກໍແປ້ນອີ່ຫຼີພີ່ນ້ອງເນາະ ແປ້ນຄັກອີ່ຫຼີໄດ໋ ເດີ່ນບ້ານເຂົາເຈົ້ານີ້ ຢູ່ທ່າມກາງຂຸນເຂົາແບບຊີ້ນີ້ເນາະ. ເຮືອນຫຼັງເກົ່າຢູ່ຫວ່າງນີ້ ເຂົາຈະກຽມໄວ້ເຮັດເຮືອນຫຼັງໃໝ່ ເຂົາຂຸດໄວ້ແລ້ວພີ່ນ້ອງເນາະ ຕຽມສະຖານທີ່ໄວ້ແລ້ວ. ອັນນີ້ຈະເປັນເຮືອນຫຼັງໃໝ່ເຂົາເຈົ້າ ຖືວ່າຈະເປັນຫຼັງບໍ່ໃຫຍ່ນະ. ສ່ວນຫຼາຍຄົນໃນເຂດນີ້ເຂົາຈະໄປຢູ່ກັບພີ່ນ້ອງເຂົາຊະສ່ວນຫຼາຍ ຢູ່ກັບພີ່ນ້ອງ. ຢູ່ຂ້າງເທິງພຸ້ນກໍເປັນເຮືອນອີກຫຼັງໜຶ່ງນະ. ດຽວບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງເດີ ເຮືອນຊານເພິ່ນ. ສະບາຍດີ ບ້ານຊວນ. ເປັນເຮືອນທີ່ວ່າສະໄໝກ່ອນນີ້ວ່າມີເງິນເດ້ພີ່ນ້ອງ ແບບນີ້ນີ້ເນາະ ມີເງິນ ເປັນເຮືອນໄມ້. ຫວ່າງນີ້ນີ້ແມ່ນ ຫວ່າງນີ້ເປັນຫວ່າງທີ່ວ່າເຂົາເຈົ້າປູກ ເອີຍ ເປັນຫວ່າງທີ່ເຂົາເຈົ້າຕາກແຫ້ງໃບຢາສູບພີ່ນ້ອງ. ອັນນີ້ຄືການຕາກແຫ້ງໃບຢາສູບ ເອົາໄວ້ສູບເອງ ເອົາໄວ້ຂາຍເນາະ. ເຂົາເຈົ້າຂາຍເປັນມັດ ມັດ 100,000 ປາຍກວ່າກີບ ຫຼືວ່າ 100 ກວ່າບາດພີ່ນ້ອງເນາະ ປະມານ 120 ບາດຕໍ່ໜຶ່ງມັດ ເຂົາຂາຍກັນນະ. ຮືດ ທາງນີ້ຈະຮ້ອງວ່າຮືດ. ລູກໆຫຼານໆຢູ່ເທິງເຮືອນພຸ້ນແຫຼະເນາະ ເຂົາຢ້ານຄົນພາຍນອກທີ່ວ່າມາຫຼິ້ນເຮືອນຫຼິ້ນຊານເຂົາເຈົ້າພີ່ນ້ອງ. ອັນນີ້ຈະເປັນເຮືອນຫຼັງໃຫຍ່ເຂົາເຈົ້າ ຫຍັບໄປໜ້າຈະເປັນເຮືອນຄົວ ເຂົາຈະເຮັດໃກ້ໆກັນ ຈິໆກັນແບບຊີ້ ຄືເຮືອນເຮົາແຕ່ສະໄໝກ່ອນ. ເດີ່ນບ້ານເຂົາເຈົ້ານີ້ແປ້ນຂະໜາດເລີຍນະ. ຕອນເຊົ້າໆນີ້ຜູ້ເຖົ້າ ຫຼືວ່າລູກໆຫຼານໆ ຜູ້ທີ່ວ່າເຂົາເຈົ້າມອບວຽກໃຫ້ ຈະພາກັນມາປັດເດີ່ນເຮືອນເດີ່ນຊານໃຫ້ມັນແປ້ນພີ່ນ້ອງເນາະ ແປ້ນອີ່ຫຼີ. ໂອ້ ອັນນີ້ຈະເປັນເຮືອນຄົວເພິ່ນນະ ເປັນເຮືອນຄົວເພິ່ນ. ອັນນີ້ຈະເປັນເຮືອນຫຼັງໃຫຍ່ເພິ່ນນະ ຢູ່ກັນແບບສະດວກສະບາຍໄປອີກແບບ. ເຖິງວ່າຈະຢູ່ຂ້າງໃນແບບຊີ້ ແຕ່ວ່າເຂົາກໍບໍ່ໄດ້ລຳບາກຄືທີ່ເຮົາຄິດໄດ໋ພີ່ນ້ອງ ຢູ່ໃນເຂດຊົນນະບົດ. ຖ້າວ່າໄດ້ເຮືອນສ່ຳນີ້ນະ ບໍ່ລຳບາກແລ້ວເນາະ ມີລົດຈັກໄວ້ຂີ່ ອອກໄປຫຼິ້ນໂລກພາຍນອກກໍໄປໄດ້ພີ່ນ້ອງ. ແຕ່ວ່າເດັກນ້ອຍໃນເຂດຊົນນະບົດນີ້ ເຂົາເຈົ້າຈະບໍ່ໄດ້ອອກໄປໃສແຫຼະເນາະ ເຂົາຈະຢູ່ເຮືອນຢູ່ຊານຈັ່ງຊີ້ແຫຼະ. ບາຍ ແກ້ວບໍ່? ລົງມາ ຈານແກ້ວ ແກ້ວນະ ຈານແກ້ວ ຈານແກ້ວລູກ. ໂອ້ ຊິໄດ້ພໍກັນຢູ່ບໍ່? ເອົ້າ ກຳເອີ້ນແດ່ ຂອບໃຈແດ່. ຂອບໃຈ ອ້າວ ກຳເອີ້ນ ຂອບໃຈ. ອ້າວ ໂອ້ ອ້າວລູກ ຂອບໃຈ. ໂອ້ ໝົດແລ້ວພີ່ນ້ອງເອີຍ ອ້າວ ໝົດແລ້ວ ມີແລ້ວເດ້ ມີຫ່ໍດຽວ. ອ້າວ ກົວເດ້ ກົວຕົ້ມປັນກັນເດີ. ກິນນຳກັນສາມຄົນ. ບ່າວໂນດໝົດແລ້ວພີ່ນ້ອງເນາະ ຂະໜົມເອົາມາມື້ວານນີ້ໝົດແລ້ວ ຊິເຫຼືອກໍເຫຼືອບໍ່ຫຼາຍ ຢູ່ໃນຖົງເຫຼືອງປະມານສອງສົບ ເອົາໄວ້ຂຶ້ນເອົາບ້ອງຫັ້ນນະ ໄປເດີ ບາຍບາຍ ບາຍບາຍ ບາຍບາຍ. ພີ່ນ້ອງ ຫວ່າງນີ້ນີ້ຄືຖຽງຂອງຊາວບ້ານເຂົາເຈົ້າ ຫຼືວ່າຖຽງນາຂອງຊາວບ້ານເຂົາເຈົ້າ. ແຕ່ເມື່ອກ່ອນເຂົາມາຢູ່ນີ້ນີ້ປະມານ 20 ປີແລ້ວເນາະ ເຂົາຈະມາເຮັດໄຮ່ເຮັດສວນ ແລ້ວເຂົາພາກັນຍ້າຍມາຢູ່ນີ້ ແຕ່ວ່າເຂົາຍັງຮ້ອງວ່າຖຽງຄືເກົ່າ ເຖິງວ່າເຮືອນຈະຫຼັງໃຫຍ່ສ່ຳໃດກໍຢ່າພີ່ນ້ອງເນາະ ເພາະວ່າຮີດຄອງປະເພນີ ຫຼືວ່າຜີບັນພະບຸລຸດ ເຂົາຍັງຢູ່ໃນບ້ານ ຫຼືວ່າຢູ່ໃນເຮືອນຫຼັງເກົ່າຢູ່. ສະນັ້ນທາງນີ້ເຂົາຈະຮ້ອງວ່າຖຽງເນາະ. ອັນນີ້ຄືຖຽງບ້ານຕັນດີພີ່ນ້ອງເນາະ ຖຽງບ້ານຕັນດີ ມີປະມານ 13 ຫຼັງຄາ ປະມານ 13 ຫຼັງຄາ ທີ່ວ່າເຂົາມາຢູ່ນຳກັນພີ່ນ້ອງເນາະ. ເປັນໝູ່ບ້ານຢູ່ໃນພູດອຍພີ່ນ້ອງເນາະ ເຂດພູດອຍຕ່າງໆ ຢູ່ຕາມສັນພູສັນຜາແບບຊີ້ໄປນະ. ໝູ່ບ້ານນີ້ຈະມີໄຟຟ້າຢູ່ ແຕ່ປະມານຫົກຫຼັງຄາເຮືອນພີ່ນ້ອງເນາະ. ກາຍນັ້ນຈະບໍ່ມີໄຟຟ້າເດ້ ເຂົາຈະໃຊ້ໄຟໂຊລາເຊວພີ່ນ້ອງເນາະ ຈະໃຊ້ໄຟໂຊລາເຊວໃນການເບິ່ງທີວີ ໃນການສາກໂທລະສັບພີ່ນ້ອງ ໃນການໄຕ້ໄຟກາງຄ່ຳກາງຄືນເນາະ. ເອົາ ອັນນີ້ຄືບັນຍາກາດຖຽງບ້ານຕັນດີ ທີ່ວ່າບ່າວໂນດໄດ້ພາພໍ່ແມ່ພີ່ນ້ອງມາເບິ່ງເນາະ. ດຽວເດີນທາງກັນຕໍ່ພີ່ນ້ອງ. ຕ້ອງຂໍຂອບມຸກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງເອີຍ.